ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ ແລະ ມື້ນີ້ກໍໄດ້ມີຫຼາກຫຼາຍຂ່າວມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຈີນໃຫ້ຂໍ້ມູນເພີ່ມເຕີມກ່ຽວກັບການມາຢ້ຽມຢາມຂອງປະທານາທິບໍດີສະຫະລັດ. ອ້າງອີງຄຳເວົ້າຂອງໂຄສົກກະຊວງການຕ່າງປະເທດຈີນວ່າ, ຕາມຄຳເຊີນຂອງທ່ານ ສີຈິ້ນຜິງ ປະທານປະເທດ, ປະທານາທິບໍດີສະຫະລັດ ທ່ານ ໂດນັລ ທຣຳ ຈະເດີນທາງມາຢ້ຽມຢາມຈີນຢ່າງເປັນທາງການ ແຕ່ວັນທີ 13 ຫາ 15 ພຶດສະພາ 2026. ອີງຕາມການລາຍງານຂອງລອຍເຕີ, ປະທານາທິບໍດີທຣຳ ຄາດວ່າຈະມາຮອດນະຄອນຫຼວງປັກກິ່ງໃນວັນທີ 13 ພຶດສະພາ 2026 ກ່ອນການເຈລະຈາທີ່ກຳນົດໄວ້ໃນວັນທີ 14 ແລະ 15 ພຶດສະພາ 2026 ນີ້ ຈະເປັນການຢ້ຽມຢາມຈີນຄັ້ງທຳອິດຂອງທ່ານທຣຳ ນັບຕັ້ງແຕ່ປີ 2017. ໂດຍອ້າງອີງເຖິງເຈົ້າໜ້າທີ່ສະຫະລັດ, ປະທານາທິບໍດີທຣຳ ແລະ ປະທານາທິບໍດີສີຈິ້ນຜິງ ຄາດວ່າຈະປຶກສາຫາລືກ່ຽວກັບບັນຫາທີ່ກ່ຽວຂ້ອງກັບອີຣານ, ໄຕ້ຫວັນ, ປັນຍາປະດິດ ແລະ ອາວຸດນິວເຄລຍ. ນອກນັ້ນກໍຍັງມີການພິຈາລະນາຕໍ່ອາຍຸຂໍ້ຕົກລົງກ່ຽວກັບແຮ່ທາດທີ່ສຳຄັນຕື່ມອີກ. ຍີ່ປຸ່ນໄດ້ຊື້ນ້ຳມັນດິບຈາກອາເຊີໄບຈານເປັນຄັ້ງທຳອິດ. ຍີ່ປຸ່ນໄດ້ຊື້ນ້ຳມັນດິບຈາກອາເຊີໄບຈານເປັນຄັ້ງທຳອິດ ແລະ ກຳລັງຈະຂົນສົ່ງມາຮອດ. ຈົນຮອດວັນນັ້ນ, ຍີ່ປຸ່ນຍັງມີການສຳຮອງນ້ຳມັນທີ່ພຽງພໍໃຊ້ໄດ້ 205 ມື້. ກະຊວງເສດຖະກິດ ແລະ ອຸດສາຫະກຳຂອງຍີ່ປຸ່ນກ່າວວ່າ, ເຮືອບັນທຸກນ້ຳມັນດິບຈາກອາເຊີໄບຈານຈະມາຮອດເມືອງ ຢາງຄານາກາວາ ແຂວງຄານາກາວາ ໃນວັນທີ 12 ແລະ ຈະຖືກຂົນສົ່ງໄປທີ່ໂຮງກັ່ນນ້ຳມັນ. ນ້ຳມັນດິບຄັ້ງນີ້ມີປະມານ 283,000 ບາເຣວ, ຄິດເປັນ 12 ສ່ວນຮ້ອຍຂອງການບໍລິໂພກປະຈຳມື້ຂອງຍີ່ປຸ່ນ. ການເພິ່ງພານ້ຳມັນດິບຈາກຕາເວັນອອກກາງສູງຮອດ 94.2 ສ່ວນຮ້ອຍ ຫຼັງຈາກສະຫະລັດ ແລະ ອິດສະຣາແອນໂຈມຕີທາງທະຫານຕໍ່ອີຣານໃນສິ້ນເດືອນກຸມພາ, ການຂົນສົ່ງຜ່ານຊ່ອງໂຮມຸດໄດ້ຖືກຂັດຂວາງ, ເຮັດໃຫ້ການນຳເຂົ້າຂອງນ້ຳມັນຂອງຍີ່ປຸ່ນຢຸດສະງັກ. ການນຳເຂົ້ານ້ຳມັນກັ່ນຢ່າງນາບທາ ແລະ ວັດຖຸດິບທາງເຄມີອື່ນໆກໍໄດ້ຖືກຂັດຂວາງ, ເຮັດໃຫ້ລາຄາສິນຄ້າເພີ່ມຂຶ້ນ ແລະ ເສດຖະກິດໄດ້ຮັບຜົນກະທົບຢ່າງໜັກ. ກະຊວງເສດຖະກິດ ແລະ ອຸດສາຫະກຳຂອງຍີ່ປຸ່ນໄດ້ກ່າວວ່າ, ຍີ່ປຸ່ນກຳລັງຈະພະຍາຍາມຊື້ນ້ຳມັນດິບຈາກເສັ້ນທາງທີ່ຖືກຫຼີກລ່ຽງ ຊ່ອງໂຮມຸດ ແລະ ຄາດວ່າການນຳເຂົ້າໃນເດືອນພຶດສະພາຈະສາມາດຟື້ນຟູໄດ້ຮອດ 60 ສ່ວນຮ້ອຍຂອງປີກ່ອນໃນເດືອນດຽວກັນ. ທ່ານຜູ້ຊົມ ແລະ ນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງທາງລາຍການກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.